ເພື່ອນໆຈະສັງເກດເຫັນເມນູແອັດຟັນເນາະ ຫຼືວ່າຈະເພີ່ມທຶນນັ້ນເອງ, ກົດເຂົ້າໄປເລີຍ. ໃນທີ່ນີ້ມັນກໍຈະມີສອງເມນູນຳກັນເນາະ. ເມນູທຳອິດແມ່ນເຮົາຈະຝາກຄຣິບໂຕເຂົ້າມາ, ໂຕທີສອງແມ່ນເຮົາຈະຊື້ຂາຍຜ່ານ P2P ເນາະ, ແລ້ວກໍເລືອກເຄືອຂ່າຍເນາະ. ຂ້າພະເຈົ້າເວົ້າເບື້ອງຕົ້ນແລ້ວເນາະ, ເຄືອຂ່າຍນີ້ສຳຄັນເນາະ, ຖ້າເຮົາເລືອກເຄືອຂ່າຍປາຍທາງແນວໃດ ເຮົາກໍເລືອກເຄືອຂ່າຍຢູ່ຕົ້ນທາງແບບນັ້ນເນາະ. ກົດຢືນຢັນໄດ້ເລີຍ. ການຖອນເງິນຖືວ່າສຳເລັດເນາະ, ເຊິ່ງວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການໂອນຫຼຽນຢູ່ໃນກະດານ Binance ໄປຫາກະດານ Bitget ເປັນແນວໃດ ເຮົາເບິ່ງກັນເລີຍ. ໂຕນີ້ກໍຈະເປັນກະດານ Binance ເນາະ, ບໍ່ວ່າເຮົາຈະໂອນຈາກກະດານ ຫຼືວ່າຈາກກະເປົາເກັບຫຼຽນຕ່າງໆ ໄປສູ່ກະດານ Bitget ເພື່ອສ້າງກຳໄລອີກຊ່ອງທາງໜຶ່ງເນາະ. ໂຕນີ້ກໍຈະເປັນກະດານ Binance ເນາະ, ເຊິ່ງວ່າຂ້າພະເຈົ້າຈະໂອນຈາກກະດານ Binance ໄປເນາະ. ໃຫ້ເພື່ອນໆໄປບ່ອນ Asset ນີ້ເລີຍເນາະ, ແລ້ວເຂົ້າໄປ USDT. ໃນທີ່ນີ້ເຮົາກໍເຂົ້າໄປບ່ອນສົ່ງເນາະ, ເພາະວ່າເຮົາຈະໂອນອອກໄປເນາະ, ກົດສົ່ງໄປເລີຍ. ໃນນີ້ມັນກໍຈະມີສາມເມນູເນາະ. ເມນູທຳອິດນີ້ກໍຈະເປັນ ຖ້າວ່າເຮົາຢາກຈະໂອນໄປຫາເລກກະເປົາ Binance ເນາະ, ເຮົາກໍໂອນຈາກຊ່ອງທາງນີ້ເນາະ. ຖ້າເຮົາຢາກຈະໂອນໄປຫາກະເປົາເກັບຫຼຽນຕ່າງໆ ເຮົາໂອນໄປໂຕທີສອງນີ້ເນາະ. ແລ້ວສ່ວນໂຕທີສາມນີ້ກໍຄືເຮົາສາມາດຊື້ຂາຍຜ່ານເງິນກີບຂອງເຮົາໄດ້ເລີຍເນາະ, ຫຼືວ່າເຂົ້າສູ່ບັນຊີທະນາຄານຂອງເຮົານັ້ນເອງເນາະ, ຜ່ານ P2P ເນາະ. ເຊິ່ງວ່າເຮົາຈະໂອນອອກເນາະ, ໃຫ້ກົດຄຳວ່າ Withdraw Crypto. ເຊິ່ງໃນນີ້ເນາະ ເຮົາກະຈຳເປັນຕ້ອງໄດ້ເອົາກະເປົາປາຍທາງມາໃສ່ເນາະ, ແລ້ວກະເລືອກເຄືອຂ່າຍເນາະ. ໂຕນີ້ກະຈະເປັນກະດານ Bitget ເນາະ, ເຊິ່ງວ່າເຮົາຈະໂອນເຂົ້າມາໃນທີ່ນີ້ເນາະ. ໃຫ້ເພື່ອນໆເຂົ້າໄປໂຕ Asset ເນາະ. ເພື່ອນໆຈະສັງເກດເຫັນເມນູແອັດຟັນເນາະ ຫຼືວ່າຈະເພີ່ມທຶນນັ້ນເອງ, ກົດເຂົ້າໄປເລີຍ. ໃນທີ່ນີ້ມັນກໍຈະມີສອງເມນູນຳກັນເນາະ. ເມນູທຳອິດແມ່ນເຮົາຈະຝາກຄຣິບໂຕເຂົ້າມາ, ໂຕທີສອງແມ່ນເຮົາຈະຊື້ຂາຍຜ່ານ P2P ເນາະ. ເຊິ່ງວ່າໂຕນີ້ບໍ່ໝັ້ນໃຈວ່າຈະມີການຊື້ຂາຍຢູ່ໃນນີ້ບໍ່ເນາະ. ບາດນີ້ເຮົາຈະຝາກເຂົ້າມາຜ່ານກະເປົາຄຣິບໂຕກ່ອນເນາະ, ກົດເຂົ້າໄປເລີຍ. ແລ້ວເຮົາກໍມາເລືອກຫຼຽນທີ່ເຮົາຕ້ອງການຝາກເຂົ້າມາເນາະ, ເຊິ່ງວ່າຂ້າພະເຈົ້າຈະຝາກເປັນ USDT. ໃນນີ້ມັນຈະໃຫ້ເລືອກເຄືອຂ່າຍເນາະ, ເຄືອຂ່າຍກໍສຳຄັນເນາະ. ຖ້າວ່າເຮົາເອົາເຄືອຂ່າຍຕົ້ນທາງເປັນເຄືອຂ່າຍຂອງ Tron ຫຼືວ່າ TRX ເນາະ, ເຮົາກໍຕ້ອງໄດ້ໂອນຜ່ານເຄືອຂ່າຍ TRX ເຊັ່ນດຽວກັນ. ຖ້າວ່າເຮົາໂອນຜ່ານຕ່າງເຄືອຂ່າຍກັນ ມັນຈະບໍ່ເຂົ້າເນາະ. ເຊິ່ງວ່າຂ້າພະເຈົ້າຈະເລືອກເຄືອຂ່າຍຕົວນີ້ເນາະ, BEP20 ຫຼືວ່າ Binance Smart Chain. ຈາກນັ້ນເຮົາກະແຄັບ QR code ຕົວນີ້ກໍໄດ້ ຫຼືວ່າ copy ກໍໄດ້ເນາະ. ແລ້ວເຮົາກໍມາກະດານຕົ້ນທາງເລີຍເນາະ, ແລ້ວກໍວາງເລກກະເປົາ, ແລ້ວກໍເລືອກເຄືອຂ່າຍເນາະ. ຂ້າພະເຈົ້າເວົ້າເບື້ອງຕົ້ນແລ້ວເນາະ, ເຄືອຂ່າຍນີ້ສຳຄັນເນາະ, ຖ້າເຮົາເລືອກເຄືອຂ່າຍປາຍທາງແນວໃດ ເຮົາກໍເລືອກເຄືອຂ່າຍຢູ່ຕົ້ນທາງແບບນັ້ນເນາະ. ກະເປົາຕົວນີ້ເນາະ ມັນຖອນຂັ້ນຕ່ຳຢູ່ທີ່ 10 ໂດລາເນາະ, ເຮົາກໍຈະໂອນອອກຢູ່ທີ່ 10 ໂດລາເນາະ. ເຊິ່ງວ່າມັນຈະມີຄ່າທຳນຽມເນາະ, ທຸກໆຄັ້ງກໍຄືເຮົາຕ້ອງໄດ້ບວກຄ່າທຳນຽມເຂົ້າໄປເນາະ. ເຮົາຈະໄດ້ຢູ່ 10 ໂດລາເຕັມເລີຍເນາະ. ຈາກນັ້ນເຮົາກໍກົດຖອນໄດ້ເລີຍ. ມັນຈະແຈ້ງບອກວ່າເຄືອຂ່າຍຖືກຕ້ອງເນາະ. ເຮົາກໍກວດເບິ່ງເພື່ອຄວາມແມ່ນຍຳເນາະ. ຈາກນັ້ນເຮົາກໍກົດຢືນຢັນໄດ້ເລີຍ. ສຳລັບຕົວນີ້ເນາະ ຈະເປັນຄວາມປອດໄພຂອງຜູ້ໃຊ້ກະເປົານັ້ນເອງເນາະ. ສຳລັບຕົວນີ້ເຮົາຈະເອົາລະຫັດ 2FA ມາໃສ່ເນາະ. ການຖອນເງິນຖືວ່າສຳເລັດເນາະ, ໃຫ້ເຮົາລໍຖ້າຈັກໜ່ອຍ ແລ້ວເງິນກໍຈະເຂົ້າປາຍທາງນັ້ນເອງເນາະ. ຕົວນີ້ຈະເປັນກະເປົາປາຍທາງເນາະ, ແລ້ວເຮົາໄປກວດເບິ່ງວ່າເງິນເຂົ້າແລ້ວບໍ່. ຖືວ່າເຮົາໄດ້ຮັບເງິນເປັນທີ່ຮຽບຮ້ອຍເນາະ. ມັນບອກວ່າຝາກເຂົ້າມາຢູ່ 10 ໂດລາເນາະ, ກົດເຂົ້າໄປເບິ່ງ. ບວກຂຶ້ນມາອີກ 10 ໂດລາເນາະ, ເຊິ່ງວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ. ຜູ້ໃດທີ່ຢາກໃຊ້ກະເປົາ Bitget ກໍກົດລິງຢູ່ກ້ອງວິດີໂອນີ້ກໍສະໝັກໄດ້ເລີຍເນາະ. ຄລິບຕໍ່ໄປຂ້າພະເຈົ້າຈະມາແບ່ງປັນຂັ້ນຕອນໃນການສ້າງກຳໄລໃນກະດານນີ້ເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.